ນີ້ເຫັນບໍ່ ໜັງ ຈີ່ໄວ້ດົນແລ້ວເດ້ ຫາກແຕ່ວ່າໜັງດີ ເຂົາຕຳໄດ້. ສະບາຍດີ ສະບາຍດີເບິດທຸກຄົນ ສາມັກຄີແຊນແນວ ມາພົບມາພໍ້ທ່ານອີກແລ້ວມື້ນີ້ ເຮັດງວກພຸ້ນງວກພີ້ຕະຫຼອດນະ ປາແດກ ເຄື່ອງປຸງປາແດກ ຫົວສີໄຄ ບັກເຜັດ ບັກທຽມ ບັກນາວ ແປ້ງນົວ ນີ້ ຕົກນ້ຳ ປາແດກເປັນຕອນ ລ້າງແລ້ວ ປາແດກລ້າງແລ້ວ ທຳອິດວ່າຊິຕຳເນາະ ທຳອິດວ່າຊິຕຳ ຕຳຢ້ານມັນໝຸ່ນ ນີ້ ເທໃສ່ເລີຍ ໂອ້ ຫຼາຍແທ້ ເອົາມື ທຳອິດວ່າຊິຕຳ ມັນຢ້ານມັນໝຸ່ນ ມັນຫຍັງນີ້ແຫຼະ ກໍເລີຍບໍ່ຕຳ ຫົວສີໄຄໃສ່ເລີຍ ບັກເຜັດ ໂອ້ ເຮັດແບບກຳຫວດເລີຍ ອັນນີ້ໃບຂີ້ຫູດຊອຍ ໃສ່ເລີຍ ມືລ້າງແລ້ວ ເອົາມາເບິ່ງໃກ້ໆກໍໄດ້ນະ. ໂອ້ຍ ອັນນີ້ນ້ອຍໂພດ ຕູດມາຊິ ນີ້ ບັກນາວໃສ່ ບັກນາວໃຫ້ມັນຕັດເຄັມນີ້ ປາແດກມັນເຄັມ ໃຫ້ບັກນາວຕັດເຄັມ ບັກນາວໝາກໜຶ່ງ ຜູ້ໃດມັກໃສ່ສອງໝາກກໍໃສ່ເນາະ. ມີບັກທຽມ ມີແປ້ງນົວ ແປ້ງນົວນີ້ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ຫຼາຍເດ້ ໃສ່ຊິຫຼາຍເນາະ ຊາວມັນ ຄົນມັນ ເຮົາບໍ່ມັກອັນນີ້ ເຮົາກໍຕຳເອົາກໍໄດ້. ຄົນມັນທົ່ວໆເນາະ. ມາ ມາ ກິນເຂົ້ານຳກັນ ແລ້ວ ແລ້ວ ເຮັດ ບໍ່ເຮັດຕຳເນາະ ແບບເອົາຜັກບົ່ວ ຫົວຫອມ ຜັກທຽມ ຄົນໆໃສ່ກັນ ແລ້ວກະກິນເລີຍ ເປັນຕອນ ເຂົ້າ ໂອ້ ແສງ ເຂົ້າເຈົ້າ ເຂົ້າເຈົ້າຄືເກົ່າ ນີ້ເຫັນບໍ່ ໜັງ ຈີ່ໄວ້ດົນແລ້ວເດ້ ຫາກແຕ່ວ່າໜັງດີ ເຂົາຕຳໄດ້. ຫຍາບ. ກີກ ມັກກິນເຜັດກໍເຜັດ ກິນກັບເຜັດເນາະ. ຄວາມໜຽວ. ໄຜ່ ກິນຫອຍເຂົາຍັງ ກິນໜັງເຂົາເບິດ. ຊອກມີດຊິມາຊອຍ. ອັດເອົາເລີຍກໍໄດ້. ທຳມະດາກິນກັບເຂົ້າໜຽວແຊບ. ໜັງອັນນີ້ແມ່ນໜັງເພິ່ນໄດ້ຈີ່ເນາະ ໜັງເພິ່ນໄດ້ຈີ່ ເພິ່ນໄດ້ເຜົາ. ນີ້ກໍກິນບໍ່ເບິດແຫຼະ ເມື່ອໄປກິນໜັງເບິດນີ້ ຍິງທ້ອງຕາຍນະ. ປາທຽມ. ປານິນອັນນີ້. ຕອນໃຫຍ່ຫຼາຍເນາະ. ບັກລິ້ນໄມ້ ບັກລິ້ນຟ້າ. ກີ່ໄວ້ມັນເຄິ່ງຊົ່ວໂມງ ມັນຍັງອັນ ຫຍ້ຳ ມັນຍັງຂາດຢູ່ ແຕ່ມັນຈະໜຽວເນາະ. ຖ້າເຮົາກີ່ແລ້ວມາກິນຮ້ອນໆ ມັນຈະຫຍ້ຳຂາດປຸດໆເລີຍ ມັນຈະໜຽວ. ເອົາໄປເຮັດອ່ອມບອນ ຫຼືວ່າອ່ອມຂີ້ເຫຼັກກໍໄດ້. ເອົ້າ ຫຼຸດມື. ເຮົາໄປຈືນກໍໄດ້ ສາມາດເອົາໄປຈືນໄດ້. ຈືນໃສ່ໄຂ່ເນາະ ເຮັດຈັ່ງຊີ້ແລ້ວໄປຈືນໃສ່ໄຂ່ແຊບນະ. ໜັງຍັງຢູ່ໃນປາກ ຕ້ອງໄດ້ກິນເຂົ້າແລ້ວ. ບໍ່ເຄັມປານໃດ ເພາະວ່າເຮົາລ້າງ ລ້າງເອົາແກບ ເອົາອັນແນວເພິ່ນເອົາໝັກໃສ່ອອກລະ. ກິນບໍ່ເບິດດອກເນາະ ໜັງ ຖ້າກິນເບິດນີ້ ໂອ້ ທ້ອງໄຂ່ ຫ້າເສັ້ນອັນນີ້ 30 ເຊັນ ເຂົ້າເບິດກອງໜຶ່ງ. ບັກຂຽມຫຼາຍໆ ດີ. ເບິດລະ. ມີລວກຜັກມາກິນກັບເນາະ. ອັນນີ້ຫິວເຂົ້າຫຼາຍເລີຍ ບໍ່ໄດ້ລວກ ມີຢູ່ຜັກ ບໍ່ໄດ້ລວກ. ນີ້ ມື້ໜ້າຊິເຜົາໃໝ່ໆ ແລ້ວກໍກິນເລີຍ. ອັນນີ້ເຜົາໄວ້ແລ້ວ ທຸບໄວ້ແລ້ວເປັນເຄິ່ງຊົ່ວໂມງ ເຮົາມາກິນນີ້ ມັນຂາດຢູ່ນີ້ເດ້. ແຕ່ຂ້າງໃນມັນຈະໜຽວ ຂ້າງໃນມັນຈະໜຽວຊີ້. ແກ້ມເຫຼົ້າແກ້ມເບຍ ໂອ້ ຄັກຫຼາຍເນາະ. ເຄິ່ງປາສົ້ມ ເຄິ່ງປາແດກ ເພາະວ່າຫຍິບມະນາວໃສ່ເດ້. ເຂົ້າເບິດ ເສຍດາຍເຂົ້າເບິດ. ກິນໜັງນີ້ເມື່ອຍຄາງກະໄຕ ມັນກໍຫຍ້ຳເໜັ້ນ. ອັນນີ້ປະໄວ້ເຮັດອ່ອມບອນ. ຄວາຍດຳ. ນີ້ຍັງ ແຊບໆ. ມາຮອດນີ້ກໍຂໍຂອບໃຈທຸກທ່ານເນາະ ທີ່ໃຫ້ການຮັບຊົມສາມັກຄີແຊນແນວຕະຫຼອດມາເນາະ. ຂໍຂອບໃຈ. ບາຍບາຍ. ຈືນທອດ ຈືນຫຼືທອດໃສ່ໄຂ່ກໍໄດ້ ມັນກໍເປັນໂຕເນາະ ສາມາດກິນ.